ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ. ຕອນນີ້ກໍຢູ່ກັບຊ່ອງຄອນນີ Channel ຫຼືວ່າຄອນນີບ່າວລາວ. ມື້ນີ້ກໍຊິກັບຝັ່ງໄທແລ້ວລະພີ່ນ້ອງ ກໍເລີຍວ່າຊິມາເຮັດຄອນເທັນໃຫ້ພີ່ນ້ອງຝັ່ງໄທໄດ້ເບິ່ງເນາະວ່າ ເອົາເງິນໄທໄປແລກເປັນເງິນກີບນີ້ ຊິໄດ້ເທົ່າໃດເນາະ. 1,000 ບາດເນາະທຸກຄົນ. ຄອນຈະເອົາເງິນ 1,000 ບາດແບັງໄທເນາະ ໄປແລກຢູ່ຮ້ານແລກເງິນປ່ຽນຢູ່ຝັ່ງລາວເນາະ ວ່າຊິໄດ້ຈັກກີບເນາະ ຫຼືວ່າໄດ້ຈັກແສນກີບເນາະ. ເພາະວ່າແຕ່ກ່ອນນະ 1,000 ບາດ ຢູ່ເງິນ 1,000 ບາດໄທເນາະ ແຕ່ກ່ອນຄອນກະກັບບ້ານມາດົນແລ້ວເນາະ ໂອ້ໂຫ 2 ປີ 3 ປີເນາະ ຫຼືວ່າຊ່ວງລ່າສຸດເລີຍກໍຄື 3 ເດືອນທີ່ແລ້ວເນາະ ແລກໄດ້ 370,000 380,000 ກີບເນາະ. ມາເບິ່ງວ່າຕອນນີ້ຜ່ານມາປະມານ 3 ເດືອນເນາະ ວ່າເງິນ 1,000 ບາດໄທຈະແລກໄດ້ຈັກກີບ. ຄອນບອກເລີຍວ່າຢູ່ລາວເນາະ ຄ່າເງິນຄືແບບປັ່ນປ່ວນສຸດໆເລີຍ ບາງມື້ກໍດິ່ງລົງເນາະທຸກຄົນເນາະ ບາງມື້ກໍດິ່ງຂຶ້ນ. ຄົນລາວກໍເລີຍນິຍົມທີ່ຈະເກັບເປັນເງິນບາດໄວ້ດີທີ່ສຸດເນາະ ເພາະວ່າເງິນກີບມັນແບບບໍ່ຄົງຄ່າ ເກັບໄວ້ກໍມີແຕ່ຫຼຸບກັບຫຼຸບເນາະ. ກໍເລີຍວ່າຊິເອົາເງິນ 1,000 ບາດໄທໄປແລກເປັນເງິນກີບເນາະ ວ່າຊິໄດ້ເທົ່າໃດໃນປີ 2025 ນີ້ເນາະ. ມາເບິ່ງນຳກັນ ດຽວຄອນກຳລັງລຽກແທັກຊີມາຢູ່ເນາະ ຄອນຈະຕ້ອງເຂົ້າໄປແລກຢູ່ໃນສະຫວັນ. ດຽວຊິຖ່າຍບັນຍາກາດທາງເຂົ້າໄປ ແລ້ວກໍໄປແລກເງິນຢູ່ຮ້ານເງິນຕາຢູ່ປະເທດລາວເນາະ. ໄປກັບໄທກັນເລີຍ ນີ້ເນາະ ລົດມາຮັບແລ້ວ. ຟ້າວບໍ່? ຊ່ວງແລ້ວ. ອັນນີ້ເປັນແທັກຊີຝັ່ງລາວເນາະ ດຽວຄອນຈະເຂົ້າໄປແລກເງິນ ແລ້ວກະກັບຝັ່ງໄທເລີຍ ມາເບິ່ງວ່າຊິໄດ້ເທົ່າໃດ. ເບິ່ງແທັກຊີຢູ່ລາວເດ້ນີ້ ວ້າວ ອໍ ເປັນລົດໄຟຟ້າ. ມີຄົນເສຍຊີວິດຢູ່ຂ້າງເຂົ້າເຮືອນຂ້ອຍເລີຍເນາະ ເພາະວ່າມື້ວານນີ້ກໍດອງເອື້ອຍຂ້ອຍ ລາວມາເສຍມື້ຊິງານດອງເລີຍ. ໂອ້ ແບບຕາຍແບບກະທັນຫັນ. ເປັນໃດ ເຈົ້າຂັບແທັກຊີຢູ່ລາວ ໄດ້ເງິນມື້ລະເທົ່າໃດ? ເວລາຫ້າຫົກແສນ. ຫ້າຫົກແສນເນາະ. ໂອ້ ໄດ້ຫຼາຍເຕີບ. ຢູ່ລາວເຮົາກະເປັນກົດມິເຕີຄືກັນເນາະ ແຕ່ວ່າມັນຢູ່ໃນແອັບເນາະ ມັນບໍ່ໄດ້ເປັນມິເຕີແບບຄືຢູ່ໄທ. ກະຂ້ອຍວ່າກະບໍ່ແພງໃດ ແຕ່ຄັນທຽບກັບຄ່າແຮງຢູ່ຝັ່ງລາວເຮົາ ມັນກະແພງຢູ່ນະ ຖ້າຄົນລາວ. ໂອເຄ ຕອນນີ້ຄອນນີກະມາຮອດຢູ່ຂ້າງໜ້າແລ້ວເນາະ ດຽວຊິມາແລກເງິນກັນເລີຍວ່າຊິໄດ້ເທົ່າໃດ. ມາຮອດແລ້ວ ຂັບຈາກມາບ້ານປະມານ 10 ກິໂລໄດ້ຢູ່ເນາະທຸກຄົນເນາະ ເພາະວ່າບ້ານຄອນກະຢູ່ເຂດນອກເນາະ ຕ້ອງເຂົ້າມາແລກຢູ່ໃນເມືອງ. ໄປ ດຽວຄອນຊິໄປແລກກັນເລີຍວ່າເງິນ 1,000 ບາດ 1,000 ບາດໄທຈະແລກເງິນກີບໄດ້ເທົ່າໃດເນາະ ໄປກັນເລີຍ. ສະບາຍດີ ແລກເງິນ. ແລກເງິນບໍ່? ໂດຍ ຈັກພັນ? 1,000. 600,000 ກວ່ານະທຸກຄົນນະ. ໄດ້ເທົ່າໃດເນາະ? ໜຶ່ງ ສອງ ສາມ ສີ່ ປ່ຽນໃຫ້ 1,000 ບາດ. ບໍ່ແມ່ນ 663,000 ກີບ. 663,000 ແຕ່ກ່ອນ 663 ໂອ້ ກະລົງມາຫຼາຍບໍ? ມື້ກ່ອນຄັ້ງແລກໄດ້ເທົ່າໃດເກາະ? ຈຳໄດ້ບໍ່? 635,000. ອ້າວ ແມ່ນບໍ່? ຂ້ອຍວ່າມັນຄືລົງຫຼາຍແທ້ ແຕ່ວ່າອັນນີ້ ເຮົາຂຶ້ນບໍ່? ແມ່ນບໍ່? ເລດເງິນຂຶ້ນບໍ່? ແມ່ນ ອາດຈະຂຶ້ນເນາະ. ເອີ ດຽວຂຶ້ນດຽວລົງວະ. ເອະ ມື້ກ່ອນ ມື້ຂ້ອຍກັບມາ ຂ້ອຍໄປແລກ ຄືວ່າ 600,000 ເທົ່າໃດລະ ກໍຍັງຄຸຍກັນຢູ່ນະວ່າມັນລົງຫຼາຍ. ແຕ່ກ່ອນມັນ 600,000 ແບບ 70 80 ໄດ້ເງິນແລ້ວ. ເລດເງິນຢູ່ບ້ານເຮົາຄ່ອນຂ້າງທີ່ຈະປັ່ນປ່ວນນິດໜຶ່ງ ຂຶ້ນໆລົງໆ. ເອີ ຕາມ ໂອ້ ມື້ໜຶ່ງວ່າມັນຊິຂຶ້ນລົງຫຼາຍຂະໜາດນັ້ນເລີຍ. ມັນຕ້ອງຕາມຕະຫຼາດ ເຮົາບໍ່ໄດ້ຫຼິ້ນເງິນບາດ. ໂອ້ ອໍ ໂອເຄ ໄດ້ແລ້ວ. ໄປ ດຽວເອົາໄວ້ຈ່າຍຄ່າລົດແທັກຊີເນາະ ແລ້ວກະຂ້າມໄປຝັ່ງໄທເລີຍ. ໂອເຄ ຕອນນີ້ຄອນນີກໍມາຮອດດ່ານແລ້ວເນາະທຸກຄົນ. ດຽວຄອນກໍຊິກັບຝັ່ງໄທເລີຍ ເພາະວ່າຄອນຕ້ອງໄປແລກເງິນ ຊິເອົາໄປຈ່າຍຄ່າແທັກຊີ. ແຕ່ກໍໄປເຫັນເງິນອີກອັນໜຶ່ງເນາະ ກໍຍັງມີເງິນເຫຼືອໆຢູ່ ກໍເລີຍວ່າ ໄດ້ແລກເງິນ ກໍເລີຍມາເຮັດຄອນເທັນເລີຍເນາະ. ກໍຄື 1,000 ບາດ ປີ 2025 ເນາະ ຢູ່ລາວເຮົາເນາະ 1,000 ບາດໄທ ແລກເປັນເງິນກີບແມ່ນ 663,000 ເນາະ. ແຕ່ຄົນຊິບອກວ່າລອບກ່ອນ ອັນມື້ຄອນມາລາວນະ ມື້ແລກທີ່ຄອນຮອດລາວນະ ຄອນໄປແລກແລ້ວລອບໜຶ່ງ ກໍເລີຍວ່າຊິມາເຮັດຄລິບໃຫ້ທຸກຄົນໄດ້ເບິ່ງນຳ. ມື້ນັ້ນນະ ຄອນກັບໄປນະ ຄອນໄປແລກເງິນ 1,000 ບາດ ເປັນເງິນກີບ ມື້ນັ້ນມີແຕ່ 630,000 ກວ່າພັນເນາະ. ອ້າວ ຄອນນີ້ກໍວ່າ ເອະ ຄອນນີ້ມາລອບກ່ອນນະ ຄືວ່າເງິນຂຶ້ນຫຼາຍເຕີບເນາະ ຄືວ່າ 670,000 80 ກໍຍັງເວົ້າກັບແທັກຊີຢູ່ ແທັກຊີເມື່ອກີ້ກໍຄືແທັກຊີປະຈຳເນາະ ທີ່ວ່າຄອນນັ່ງມາກັບນ້ອງເພິ່ນ ຄອນຈະລຽກເພິ່ນຕະຫຼອດ ກໍຍັງຄຸຍກັນຢູ່ວ່າ ມື້ນີ້ເນາະ ກໍເລີຍໄປແລກເງິນ ຊິເຮັດຄລິບຫັ້ນແຫຼະ ວ່າຢາກໃຫ້ທຸກຄົນໄດ້ຮູ້ອັນເຣດເງິນລ່າສຸດຢູ່ຝັ່ງລາວເນາະ ເງິນບາດແລກກີບເນາະ ກໍເລີຍແບບແລກມາ ກໍຄຸຍກັນຢູ່ ເອະ ມື້ກ່ອນຂ້ອຍແລກເທົ່າໃດ ເຈົ້າຈຳໄດ້ບໍ່? ລາວບອກວ່າ ຄືວ່າ 630,000 ກວ່າພັນເນາະ ຂ້ອຍບອກວ່າ ມື້ນີ້ຂ້ອຍຄືໄດ້ 666,000 ຂ້ອຍວ່າ ເອີ ລາວກໍບອກວ່າ ເງິນຢູ່ລາວໜ້າຊິເປັນ ໜ້າຊິເງິນຊິຂຶ້ນບໍ່ມື້ນີ້ ລາວວ່າ ຮະ ຂ້ອຍວ່າ ສະຫຼຸບແລ້ວອັນຢູ່ລາວນີ້ຄ່າເງິນປັ່ນປ່ວນສົມຄຳທີ່ເຂົາເຈົ້າເວົ້າອີ່ຫຼີເນາະ ແບບມື້ຂຶ້ນກໍຂຶ້ນຫຼາຍ ມື້ລົງກໍລົງຫຼາຍ ຂ້ອຍວ່າ ຮະ ອີ່ຫຍັງນີ້ ໂອ້ໂຫ ພີ່ນ້ອງແອບຕົກໃຈຢູ່ເນາະ ອັນນີ້ເນາະ. ສຳລັບໃຜຊິມາຢູ່ລາວເນາະ ກໍເຊັກຄ່າເງິນ ເຣດເງິນເນາະທຸກຄົນເນາະ ກ່ອນໄປແລກທຸກຄັ້ງເດີ. ຄອນເອງກໍບໍ່ໄດ້ເຊັກປານໃດເນາະ. ຕອນນີ້ຄອນກໍຊິກັບຝັ່ງໄທແລ້ວ ດຽວຄອນຊິເຮັດຄລິບກັບໄທອີກຄລິບໜຶ່ງເນາະ ແຍກຕ່າງຫາກ ເພາະວ່າມັນຊິຍາວເກີນນະ. ສຳລັບຄົນລາວທີ່ມາທ່ຽວໄທ ຫຼືວ່າຄົນລາວທີ່ກຳລັງຈະກັບບ້ານຊ່ວງສົງການ ຊ່ວງເມສາເນາະ ເຊັກເຣດເງິນກ່ອນເດີ ເງິນມີຂຶ້ນມີລົງເນາະທຸກຄົນເນາະ ແບບຂ້ອນຂ້າງທີ່ຈະປັ່ນປ່ວນຢູ່ແຫຼະ. ໄປ ດຽວຄອນຈະກັບຝັ່ງໄທເລີຍເນາະ ດຽວເຮົາໄປສະແຕມບັດເຂົ້າກັນ ນີ້ເນາະ. ສະຫຼຸບປີ 2025 ເງິນ 1,000 ບາດໄທແລກເປັນເງິນກີບ ເຣດມື້ນີ້ເນາະ ວັນທີ 6 ເດືອນ 3 ປີ 2025 ເວລາປະມານບ່າຍໂມງເນາະ ກໍຄື 663,000 ກີບ. ໂອເຄ ໄດ້ເງິນແລ້ວ. ສຳລັບຄົນທີ່ຢາກມາທ່ຽວລາວ ຢາກຈັບເງິນແສນເງິນລ້ານ ໃຫ້ມາທ່ຽວລາວເດີ.